ມາ 4 ປີແລ້ວ ແລ້ວກໍຫຼັບແລ້ວນີ້. ລຸກ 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 ມາຮອດແລ້ວ ຫຼັບຢູ່. ຈັກຫຼັບຈັກມາລົດນີ້ນະ. ອັນນີ້ໂຮງໝໍແຫ່ງໜຶ່ງ ເຮົາໄປກໍຊິແມ່ນໃນໃຈກາງເມືອງ. ໃສ່ຂີ້ໝິ່ນ. ບໍ່ຮ້ອນບໍ່? ຮ້ອນ. ອ່ະ ກິນນຳກັນ ລອງເບິ່ງ. ມີເຄື່ອງໃນໝູເດ້ນີ້ນະ. ພໍກິນຢູ່ເນາະ ມັນຊິອອກຈາງໆ. ສະບາຍດີພີ່ນ້ອງ ສະບາຍດີສາວມົນ. ສະບາຍດີ. ມື້ນີ້ພາສາວມົນມາອອກລົດໃໝ່ ໄດ້ຂີ່ລົດງາມ ເບິ່ງງາມອີ່ຫຼີລົດກະ ງາມເລີຍເນາະ. ໄດ້ຂີ່ລົດງາມ. ຕອນນີ້ເຮົາມາຮອດແຄດຊັນແລ້ວ ໄປຕໍ່ດົງຮາ ກໍຄືພາພໍ່ເຖົ້າໄປກວດ. ແຄດຊັນບໍ່ນີ້ນະ? ແມ່ນລະ ແຄດຊັນ ແຄດຊັນ ແລ້ວກໍໄປດົງຮາ ເພາະວ່າມື້ກີ້ນີ້ຂີ່ລົດບໍ່ຮຽງ ແມ່ນມາຈອດໄວ້ຢູ່ເຮືອນອ້າຍຮັກ ຢູ່ແຄດຊັນນີ້ ແລ້ວກໍໄປຕໍ່. ນີ້ຄືປະເທດຫວຽດນາມ. ມື້ກີ້ນີ້ຂັບລົດແລ້ວບໍ່ໄດ້ມີເວລາຖ່າຍ ບໍ່ໃຫ້ເຈົ້າຖ່າຍຊ້ຳ. ໜ້າຈະບໍ່ຄ່ອຍຖ່າຍ. ແມ່ນນະ ຢູ່ພີ້ອາກາດມັນໄຄກວ່າບ້ານເຮົາໜ້ອຍໜຶ່ງເດ້. ນີ້ຄືເຮົາເໝົາລົດລ້ານໜຶ່ງ ຕັ້ງແຕ່ເຮືອນອ້າຍຮັກ ເຂົ້າມາຫາເຮືອນອ້າຍຮັກ ແລ້ວກໍໄປຕໍ່ຮອດດົງຮາ ໄປກັບລ້ານໜຶ່ງ. ໄປກວດ ກວດແລ້ວລະເຮົາກໍພາກັນມາ ຫົກຄົນພໍດີເລີຍເນາະ ພໍດີເຕັມເລີຍ. ລ້ານໜຶ່ງ ສ່ຳພໍດີຄົນລະ 200,000 ເນາະ. ແມ່ນ. ຄົນລະແສນ ໄປແສນໜຶ່ງ ມາແສນໜຶ່ງ. ແມ່ນ ແຕ່ຄັນຄົນດຽວກໍລ້ານໜຶ່ງຄືເກົ່າ ເພາະເໝົາເດ້. ມາເບິ່ງວ່າສາວມົນຊິເໝົາຫຼືບໍ່ເໝົາລົດ ທາງມັນໂຄດ ໂຄດດີເລີຍທາງນີ້. ຂ້ອຍເໝົາລົດແທ້ໆ ລົດເຈົ້າເຮັດແນວນີ້ນະ ບໍ່ ຈະບໍ່ແມ່ນຢ່າໄປນຳ. ພໍ່ລາວກໍເຈັບດົນແລ້ວເນາະ. 2-3 ປີນະ. 2-3 ປີແລ້ວ. ແຕ່ວ່າຕອນນັ້ນນະບໍ່ແຮງ. ບໍ່ແຮງ ກັບບໍ່ມີເງິນແດ່. ອັນນີ້ກໍບໍ່ແມ່ນບໍ່ມີ. ບໍ່ ຕອນນີ້ກໍບໍ່ແມ່ນບໍ່ມີ. ບໍ່ແມ່ນບໍ່ມີ ແຕ່ວ່າຕອນນີ້ນະຂາຍເບິດທຸກຢ່າງ ທັງງົວ ທັງມັນ ທັງຢາງໂບງ ສະສົມກັນໄດ້ລວມແລ້ວ ໄດ້ມາແລ້ວກໍມາກວດ. ບໍ່ຮູ້ວ່າອັນເປັນພະຍາດຫຍັງລົງຫຍັງ ອັນນີ້ໃນກາຍຄົວນີ້ແຫຼະ ມັນອັນຮອນແລ້ວ ຈະລາຈອນຢຸດ ຈະລາຈອນຫວຽດນີ້ຢຸດລົດ. ໜ້າຊິແມ່ນເຮັດຜິດກົດໝາຍ ຫຼືວ່າແລ່ນໄວຫຍັງກໍບໍ່ຮູ້. ແມ່ນບໍ່ໃສ່ກັນນັອກບໍ່? ເຂົາກໍເອົາໄປເລີຍກັບກັນນັອກ. ແມ່ນໄດ໋ ບໍ່ໃສ່ກັນນັອກຜິດ. ເຮົາບໍ່ຮູ້ວ່າເປັນພະຍາດຫຍັງ ມີແຕ່ໄປກວດແລ້ວກໍຈັ່ງຊິບອກໃຫ້ຟັງອີກເທື່ອໜຶ່ງ ເຮົາບໍ່ຮູ້ນະ. ປີກາຍນີ້ບໍ່ ໄປກວດຢູ່ເວງ ແລະເພິ່ນເວົ້າວ່າປະສາດ. ເມື່ອຄືນນີ້ນະ ບໍ່ແມ່ນກະແຊັນນີ້ ກະແຊັນນີ້. ອັນນີ້ບໍ່ກະແຊັນ? ແມ່ນໆ ເມື່ອກີ້ນີ້ອີ່ຫຍັງວະ ຕັນລຽນບໍ່? ເຂົາວ່າກວາງຈີ. ບໍ່ ອັນນັ້ນແຂວງ. ແຂວງ. ຄືເຮົານະແຂວງສະຫວັນນະເຂດ ແຕ່ວ່າເຮົາຢູ່ນະຄົນລະເມືອງກັບຕົວແຂວງ. ອັນນີ້ເມືອງພິນ. ແມ່ນ. ເຂົາເລີຍອັນນີ້ ໂຮງຮຽນ. ຫຼາຍຊັ້ນອີ່ຫຼີ ສອງ ສີ່ ຫ້າ ຫົກ. ໂຮງຮຽນຫຼືບ້ານພັກວະ ບໍ່ຈັກ. ຫົກຊັ້ນ. ມາເບິ່ງວິວ ຖ່າຍວິວໃຫ້ເບິ່ງຈັກໜ້ອຍນີ້. ນີ້ໂຮງຮຽນແມ່ນບໍ່? ບໍ່ແມ່ນ ຫ້ອງການ. ຄັນໂຮງຮຽນລະຈະເຫັນລົດຖີບ. ຂ້ອຍກໍບໍ່ຮູ້ນະ ພາກັນຕົວະເຈົ້ານີ້. ເຈົ້າເຄີຍມາບໍ່ນີ້? ບໍ່ ບໍ່ເຄີຍ. ຄັ້ງແລກ. ເກັ່ງກໍຮອດໃນຕະຫຼາດລາວບາວ. ຮອດຕອນນັ້ນແຫຼະຂ້ອຍນະ ເຂົ້າມາຕະຫຼາດແລ້ວກໍອອກໄປ. ບ້ານຢູ່ຫຼັງພູເນາະ. ແມ່ນ ເມື່ອກີ້ນີ້ຢູ່ສູງ ບັດນີ້ເຮົາຂີ່ລົງໄປ ລົງໄປ ລົງໄປຕະຫຼອດໄດ້ ຈົນຮອດທະເລເລີຍ. ອໍ. ຢາກເຫັນບໍ່ທະເລ? ຢາກ. ບັດແລ້ວເກັບເງິນໄດ້ຊິພາໄປທ່ຽວທະເລໄທເດີ. ຊິຖ້າ ຊິຖ້າ. ຈັກປີໃດຊິໄດ້ໄປ? ນ້ຳທະເລນັ້ນເຄັມເດ້ ຈະໂດດໃນ ຄັນຈະເປັນບາດເປັນຫຍັງນີ້ແສບ. ເອົາ ເວລາຈະລົງມັນຊາມັນຫຍັງນະ. ເຄີຍໄປເທື່ອໜຶ່ງທະເລ ແຕ່ບໍ່ໄດ້ລົງ. ໄປຮອດຄ່ຳ 5 ໂມງ ເຂົາກໍເລີຍບໍ່ໄດ້ລົງ. ທະເລນີ້ເດ້ ດານັງ. ແຕ່ຂ້ອຍເມົາລົດແດ່. ແມ່ກໍພໍ. ນີ້. ທາງລົງຄ້ອຍນັ້ນແຫຼະ ລົງມາພີ້ແລ້ວກຽດສຸດໆ ລະທາງນະ ໂຄ້ງກະດອກ. ຄືບ່ອນເຮົາໄປນີ້ມັນສູງ ທາງນັ້ນກະຕ່ຳ ທາງນີ້ກະຕ່ຳ ຕ່ຳໝົດສອງຂ້າງ ມືຊ້າຍມືຂວາ. ທາງແດງ ທາງແດງແນ່ນອນນະ. ແມ່ນທາງ ເນາະ ໂຄ້ງແທ້ນີ້ຍັງໄຄເນາະ ໂຄ້ງກ່ອນເຂົາເລາະເຊນັ້ນ. ນັ້ນແຫຼະ ລົງໄປຮອດພຸ້ນເລີຍນີ້ນະ. ທາງໂຄ້ງກະດອກ ລາວແລ່ນບໍ່ໄຫວ 60 ແລ້ວນີ້ ທາງໂຄ້ງ. ມາສະດຸດຢູ່ພີ້ນ້ຳມັນເນາະ ລາຄານ້ຳມັນຢູ່ບ້ານເຮົາເກືອບລິດໜຶ່ງ 45 ດີເຊວນີ້ ແຕ່ວ່າຢູ່ພີ້ນັ້ນລິດໜຶ່ງ 34.40 ດົງ 34.04 040. ໄດ້ 27 ລິດປາຍ. ລ້ານດົງໄດ້ 27 ລິດ ກັບ 700 ເກືອບ 28 ລິດ. ຖ້າຢູ່ບ້ານເຮົາເດ້ຊະ? ຢູ່ບ້ານເຮົາ ກະ 27 ລິດນີ້ຊິໄດ້ເທົ່າໃດ ເປັນເງິນກີບນະ? ປະມານລ້ານປາຍ. ລ້ານປາຍ. ໄດ້ຂຶ້ນບໍ່? ເຊບ້ານເຮົານະບໍ່? ເຊເຮົາສຸດລະພຸ້ນລະ ສຸດລະ ຄິດວ່າມອດພີ້ຍັງເປັນເຊບ້ານເຮົາຢູ່. ສຸດລະພຸ້ນລະ ຊຸດນ້ຳມັນນັ້ນເນາະ. ພວກກໍມັນນ້ອຍແລ້ວ ແຕ່ວ່າຈະສຸດລະ ແບ່ງກັນແຕ່ນີ້ລະ. Recording complete. ຄົວທາງນັ້ນນະ ໜ້າຄືຄົວ ຄົວຫຍັງອັນນີ້ນະ? ຄົວອູ ຄືຄົວອູນີ້ແຫຼະ. ນີ້ໆໆ ຄົວອູ ທາງໄປເບິ່ງເຂົາເວົ້າອັນນີ້ນະ. ຮອດແລ້ວໄດ໋ ຊົ່ວໂມງປາຍ. ເຮົາບໍ່ກິນເຂົ້າແລ້ວນີ້ນະ. ພັດທະນາໄວອີ່ຫຼີ ບໍ່ໄດ້ມາ 4 ປີແລ້ວ. ແລ້ວກໍຫຼັບແລ້ວນີ້ ລຸກ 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 ມາຮອດແລ້ວ ຫຼັບຢູ່. ຈັກຫຼັບຈັກມາລົດນີ້ນະ. ອັນນີ້ໂຮງໝໍແຫ່ງໜຶ່ງ ເຮົາໄປກໍຊິແມ່ນໃນໃຈກາງເມືອງ ໄປທາງໜ້າ. ລຸກ ລຸກ ມາຮອດແລ້ວ. ຮອດແລ້ວ ຮອດແລ້ວ ຕື່ນ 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 ແຈ້ງແລ້ວ. ປານນັ້ນລະບໍ່ໄກ. ໂຄດ ຈະເລີນເລີຍເນາະ. ຊິໄປປະຢູ່ປະເທດຫວຽດແລ້ວນີ້. ງາມມາເລີຍ. ງາມບໍ່? ມາຢູ່ນີ້ເດີ. ງາມມາເລີຍເນາະ ຈະເລີນຊົມໃນເມືອງ. ເຈັບໝົດຂໍ້. ມີລົດໄຟໄດ້ຢູ່ນີ້ ຈະຂີ່ບໍ່? ເຈັບ ເຂົາບອກເອົາຂຶ້ນ ອັນນີ້ຈະນອນຄົດຢູ່. ເຈັບຢູ່ຄືຂ້ອຍ. ບໍ່ ຢ້ານຈະບໍ່ຢາກນອນ. ເອົາໄດ້ນະວັນນີ້ເນາະ. ແລ້ວ 3,020,000 ດົງ ຈັກອ່ານແນວໃດເນາະ ໝື່ນຕຶບ. ອ່ານມາທາງໃດ? ຮູ້ແຕ່ 3,020,000 ດົງ. ຈັກອັນຫຍັງເປັນອີ່ຫຍັງ. ກະທຳມະດາຢູ່. ເງິນເຮົາກໍປະມານ 2 ລ້ານ 2 ລ້ານກວ່າໆເນາະ. 2 ລ້ານກວ່າ ເພາະວ່າເງິນກີບມັນກະລາຄາ ມັນແບບວ່າ ເງິນກີບຕ່ຳຄືກັນດຽວນີ້. ຊິໄດ້ກັບຈັກບ້ານຈັກໂມງບັດນີ້? ແນ່ ເມື່ອຍນັ່ງເມື່ອຍນອນເມື່ອຍຢືນແລ້ວນີ້ເນາະ. ບໍ່ໄດ້ມາລົດຕິເນາະ. ບໍ່ ເມື່ອກີ້ນີ້ແມ່ຢາກເຂົ້າຫ້ອງນ້ຳ ອ້າວ ຢາກຖາມກໍບໍ່ຖາມ ອ່ານກໍອ່ານບໍ່ເປັນ ບາດນີ້ ພາກັນຍ່າງໄປເລື້ອຍໆ ຍ່າງເລື້ອຍໆ ຈົນເຫັນຫ້ອງນ້ຳ ຈົນເຫັນ ອ່ານໜັງສືບໍ່ເປັນ ອ່ານບໍ່ເປັນ ແບບວ່າ ເປັນຫູໜວກກັບຕາບອດໄປນຳກັນລະສອງແມ່ລູກກີ້ນີ້ ແລ້ວກໍຍ່າງໄປຂຶ້ນເທິງພຸ້ນໜ້ອຍໜຶ່ງ ໄດ້ເຫັນ ມັນກໍຊິຄ່ຳຢູ່ດອກ ຄ່ຳມື້ນີ້ ຄ່ຳ ບໍ່ຮູ້ຊິອອກປະເທດໄດ້ຫຼືບໍ່ ຊິກັບເຂົ້າປະເທດໄດ້ຫຼືບໍ່ນີ້ນະ ນີ້ແຫຼະ ມານີ້ ອ້າຍຮຽວນີ້ ສະບາຍດີ ສະບາຍດີ ບໍ່ໄດ້ມາຫາເພິ່ນ 10 ປາຍປີແລ້ວເນາະ 10 ປາຍປີແລ້ວບໍ່ໄດ້ມາຫາ ຍັງຫຼໍ່ຄືເກົ່າ ມາຫາຕອນນີ້ລູກກໍຮຽນຈົບມາແລ້ວ ລູກສາວລູກຊາຍກໍຈົນຈົບມາແລ້ວ ມີແຕ່ສອງເຖົ້າຢູ່ເຮືອນເນາະ ອ້າຍເພິ່ນແຫຼະມາ ພາມານີ້ ເພາະວ່າບໍ່ຮຽວກໍສະໜິດກັບເພິ່ນ ເຄີຍຄ້າຂາຍກັບເພິ່ນຫຼາຍສິບປີພຸ້ນແຫຼະ. ມີຢູ່ວັດມື້ນັ້ນນະ ພາມາກິນອາຫານຫວຽດແລ້ວບັດນີ້ ສາວພັນດົງ ມີເຫຼືອງ ມີເຫຼືອງບໍ່ເຂີນນີ້ນະ ມີນະ ເຂົາຈຳຫັ້ນນະ ໄດ້ກິນແຊບເດ້ ສາວພັນດົງ ເອົາມາແຕ່ເຊໂປນ ແຊບບໍ່? ແຊບ ແຊບກວ່າຕະຫຼາດລາວບາວ ຫຼືວ່າຢາກກິນເຂົ້າບໍ່? ສົດໆເນາະ ສົດໆຮ້ອນໆເລີຍ ເບິ່ງ ລອງກິນເບິ່ງ ບໍ່ເຄີຍກິນຈັກເທື່ອ ຕ່າງກັບເຂົ້າຜັດຢູ່ບ້ານດົງມື້ນັ້ນເນາະ ຮະ? ຕ່າງກັບເຂົ້າຜັດຢູ່ບ້ານດົງມື້ນັ້ນເນາະ ບໍ່ໄດ້ ອັນນັ້ນຂົ້ວໝີ່ເດ້ອ້າຍ ອັນນີ້ເດຊະ ອັນນີ້ນະໝີ່ເຫຼືອງ ໝີ່ເຫຼືອງຫວຽດ ໃສ່ຂີ້ໝິ້ນ ບໍ່ຮ້ອນບໍ່? ຮ້ອນ ອ່ະ ກິນນຳກັນ ລອງເບິ່ງ ມີເຄື່ອງໃນໝູເດ້ນີ້ນະ ພໍກິນຢູ່ເນາະ ມັນຊິອອກຈາງໆ ໄດ້ໝາກເຜັດ ໃຫ້ມັນປະເລີຍນີ້ ເອົາເວີຍ ໄດ້ໝາກປະ ນີ້ແຫຼະ ອັນນີ້ ແຊບສຸດ ແຊບ ອ້າວ ກິນຂີ້ໝິ້ນ ແຕ່ເຮົາມີເທິງແລ້ວວ່າ ຢູ່ປະເທດຫວຽດນາມ ຂັບຂີ່ລົດນີ້ກໍບໍ່ຕ່າງກັບປະເທດລາວ ຂັບຊ້າຍຄືກັນ. ນີ້ຄືໂຮງໝໍທີ່ເຮົາພາພໍ່ມາກວດ ພໍ່ເຖົ້າມາກວດ ເປັນໂຮງໝໍ ໜຶ່ງ ສອງ ສາມ ສີ່ ຫ້າ ຊັ້ນ ກວດຕັ້ງແຕ່ມື້ເຊົ້ານີ້ ກໍບໍ່ໄດ້ເຊົ້າ ໄດ້ມາຮອດພີ້ບ່າຍ 2 ໂມງ ຕອນນີ້ 4 ໂມງແລ້ວ. ຊື່ໂຮງໝໍວ່າ ພົງຄຳ 245. ຕອນນີ້ມາຊື້ນ້ຳອ້ອຍ ນ້ຳອ້ອຍບໍ່ຮູ້ວ່າປະເທດຫວຽດເຂົາເຈົ້າເອີ້ນຈັ່ງໃດ ຈອກລະ 10,000 ດົງ. ເບິ່ງວ່າຈອກໃຫຍ່ໜ້ອຍລະສ່ຳໃດ ຈອກ 10,000 ດົງ. ຖ້າເປັນເງິນກີບມັນຈະປະມານ 7 ຫຼື 8,000 ນີ້ແຫຼະ 8,000 ດົງ. ກໍພໍກິນຢູ່ໄດ໋ຈອກສ່ຳນັ້ນ. ແພງແກມ ຫຼັງຈາກອັນກິນໝີ່ແລ້ວ ບໍ່ແມ່ນໝີ່ນະ ມັນເປັນອັນເສັ້ນເຂົ້າປຸ້ນຂົ້ວເນາະ ເສັ້ນເຂົ້າປຸ້ນເຫຼືອງ ແລ້ວກໍມາກິນນ້ຳອ້ອຍຕໍ່ ກະຄືກັບບ້ານເຮົາຂາຍເດ້. ແຕ່ວ່າແປກບ່ອນວ່າເພິ່ນບໍ່ຢ້ານເປື້ອນຖົງຢາງນະ ເພິ່ນໃສ່ຖົງຢາງຍາວເລີຍແບບນີ້ນະ. ເຮົາກໍເຄີຍເຫັນນີ້ ເຂົາສະຫຼາດເດ້. ຢ້ານເປື້ອນຖົງຢາງເນາະ. ຫວານຢູ່ບໍ່? ເຈົ້າບໍ່ໃສ່ມະນາວບໍ່? ອັນນັ້ນໝາກກ້ຽງບໍ່? ໝາກກ້ຽງໃຊ່ເລີຍ. ຫວານ ຫວານຈຽບ ຫວານ ຫວານ ຈອກລະ 10 ອັນນີ້ກໍ 30 ດົງແລ້ວ ແລ້ວໂຕນີ້ອີກ 14 ສົງ 74 ເປັນ 44 ດົງ ທອນ 6,000. ກິນບໍ່? ກິນ ກິນ ແກະໃຫ້ກິນນະ. ຮຽບຮ້ອຍ ຈົນຄ່ຳຕອນນີ້ 5 ໂມງ 21 ນາທີແລ້ວ. ເບິດເງິນໄປຄ່າຢາແມ່ນ 800,000 ປາຍ ຄ່າກວດແມ່ນ 3 ລ້ານກັບ 20 ພັນ. ຈາໜ້ອຍເນາະ. ກວດຫຼາຍບ່ອນກວດ ເອົາໄວ້ ຢ່າລືມ. ໃສ່ຖົງເຈົ້າຜູ້ໃຫຍ່ນະ. ແມ່ນບໍ່? ຖົງຂອງຜູ້ໃຫຍ່ ຂ້ອຍລະວິນຫົວ ຈັກຢາ ຈັກກິນຢາ ກິນໂຮງໝໍບໍ່? ບໍ່ຖືກ. 830,000. ຢາ 830,000. ແມ່ນວ່າ ໂອ້ຍ ກໍຈະວ່າເວົ້າກວດໝົດ ໝົດ. ເອົາແນ່ໄປ ແລ້ວເຂົາບໍ່ໄດ້ແນະນຳໃຫ້ວ່າຕໍ່ຢາບໍ່ລະ ໝົດລະໃຫ້ມາເອົາອີກ ເຂົາບໍ່ເວົ້າບໍ່? ວ່າໃຫ້ມັນໝົດໄກ ເອົາລະ ເອົາຢາມາ ຢາໄກ ເລົານ້ຳຕານໄກ ຍ່ຽວນ້ຳຕານ. ນ້ຳຕານ ນ້ຳຕານພໍ່ນະ 15%. ປົກກະຕິຄົນເຮົານະ 5% ຄືອ້າຍນັ້ນ ຫ້ຽວນັ້ນລະ 7%. ແຕ່ວ່ານີ້ພໍ່ນະ 15 ກາຍເຄິ່ງ. ອັນລື່ນອ້າຍຫ້ຽວ 8 ລື່ນເຮົານະ 10. ໂຊນນະ ຖືວ່າເຕັມໂຊນກັບແມ່. ແລະບໍ່ໃຫ້ກິນຂອງຫວານ. ກິນເຫຼົ້າ ກິນເບຍ ຈຶ່ງນ້ຳ ເບຍ ເອົາໄປຈັບຕິວເລື່ອງມາເບຍຈຶ່ງ. ແມ່ສາວຄືຫົວໄປນີ້ແມ່. ຕອນນີ້ບ່າວຮຽງກັບມາຮອດບ້ານຮອດຊ່ອງແລ້ວພີ່ນ້ອງເອີຍ. ບ່າວຮຽງກໍບໍ່ໄດ້ມີເວລາຖ່າຍຕໍ່ເນື່ອງເລີຍ. ກໍຄືອາການຂອງພໍ່ເຖົ້າບ່າວຮຽງນະ ເພິ່ນຈະເວົ້າວ່າເບົາຫວານ ແລ້ວກະກະດູກທັບເສັ້ນປະສາດ ເຮັດໃຫ້ຂານີ້ຕີບ ຫຼືວ່າຂານີ້ລີບລົງແບບນີ້ນະ. ກະຄືພໍ່ເຖົ້ານີ້ກະໄປກວດຫຼາຍບ່ອນແລ້ວ ໄປກວດຢູ່ວຽງເທື່ອໜຶ່ງ ກ່ອນທີ່ບ່າວຮຽງຄົບກັບສາວມອນນັ້ນ. ສາວມອນພາໄປກວດຢູ່ພຸ້ນ ໄປເທື່ອໜຶ່ງ ແລ້ວກະບ່າວຮຽງພາໄປກວດຢູ່ເຊໂປນ ຢູ່ໂຮງໝໍລາວຫວຽດນີ້ກະ ປະມານສີ່ຫຼືຫ້າຄັ້ງນີ້ແຫຼະ ບ່າວຮຽງທ່ຽວໄປທ່ຽວມາ ທ່ຽວໄປທ່ຽວມາ ໃນຊ່ວງຕອນທີ່ບ່າວຮຽງຄົບກັບສາວມອນໃໝ່ໆນັ້ນ. ແລະຕອນນີ້ກໍຄືພາໄປກວດ ຄືມື້ວານນີ້ນະ ພາໄປກວດຢູ່ ທຳອິດວ່າເຮົາຊິໄປຮອດກະແຊັນ ແຕ່ວ່າຢູ່ກະແຊັນນະ ມັນເປັນໂຮງໝໍເມືອງ ບໍ່ໃຫຍ່ປານໃດ ກໍເລີຍອ້າຍຮັກຢູ່ຫວຽດນັ້ນ ເພິ່ນຢາກໃຫ້ພາໄປກວດຢູ່ດົງຫາ ບ່ອນທີ່ວ່າມັນແນ່ນອນກວ່າ ບ່ອນຄັກກວ່າ ມີແພດທັນສະໄໝນະ ເປັນໂຮງໝໍເອກະຊົນ ເຮົາກໍພາໄປກວດຢູ່ຫັ້ນ. ແລ້ວກໍຄືເພິ່ນຈະບົງການ ກໍຄືບອກລະບຸພະຍາດວ່າ ອັນມີທັງເບົາຫວານນະ ນ້ຳຕານ ຫຼືວ່າເບົາຫວານໃນໂຕນັ້ນ ນ້ຳຕານໃນໂຕນັ້ນ 15% ເພາະວ່າປົກກະຕິຄົນເຮົາຈະມີແຕ່ 5% ອັນນີ້ນະມັນຄູນສອງເທົ່າເປັນ 15%. ແລ້ວກໍອັນທີສອງກໍຄືກະດູກທັບເສັ້ນປະສາດ. ດຽວບ່າວຮຽງຈະແປະພາສາຫວຽດນາມ ໃຜອ່ານເປັນ ແລ້ວກໍພາສາໄທ ທີ່ວ່າທາງແພດໝໍເພິ່ນລະບຸມານະ. ບ່າວຮຽງກໍບໍ່ໄດ້ໄປທ່ຽວຫວຽດດົນແລ້ວໃດ໋ ແຕ່ກ່ອນນະໄປດຸໆຢູ່ ແຕ່ໄປຫວ່າງລ່າສຸດກໍຄືໄປກັບບ່າວດາວໄປທ່ຽວທະເລນັ້ນ ໜ້າຈະປະມານ 4 ປີຄືນຫຼັງ. ແລ້ວກໍຄັ້ງທີສອງກໍຄືໄປມື້ວານນີ້ແຫຼະ ໄປທ່ຽວຫວຽດນາມຫັ້ນນະ. ກໍບໍ່ໄດ້ໄປທ່ຽວເດ້ພີ່ນ້ອງ ໄປກວດ ເວົ້າຜິດ. ມື້ວານນີ້ພໍດີກັບຈາກໂຮງໝໍ ກັບຈາກດົງຫານະ ກໍພໍດີເກືອບຄ່ຳແລ້ວ ບ່າວຮຽງກໍບໍ່ໄດ້ຖ່າຍຕໍ່ນະ. ພໍດີກັບແລ້ວກໍໄປແວ່ໄປເຮືອນອ້າຍຮັກ ແລ້ວກໍຂັບລົດເຮົາເອງ ເພາະວ່າລົດບ່າວຮຽງແມ່ນປະຢູ່ເຮືອນອ້າຍຮັກ ໄປຕໍ່ຢູ່ພຸ້ນ ບ່າວຮຽງກໍບໍ່ກ້າຂັບ ກໍເລີຍພາກັນມາ. ກັບມາຮອດບ້ານດົງ ວານນີ້ບ້ານສາວມອນນະ ພໍດີ 8 ໂມງເຄິ່ງ ແລ້ວກໍບ່າວຮຽງກໍນອນຢູ່ຫັ້ນເລີຍ ແລ້ວຕື່ນເຊົ້າມາ ມື້ເຊົ້ານີ້ກໍແລ່ນໄປເຮັດໃບແຕ່ງງານຢູ່ເມືອງເຊໂປນ ເພາະວ່າບ່າວຮຽງກັບສາວມອນແມ່ນບໍ່ທັນມີໃບແຕ່ງງານນະ ເຮົາແລ້ວກໍໄປເຮັດ. ອັນນີ້ເປັນຄັ້ງທີສອງແລ້ວ ເຮັດ ແລ່ນໄປແລ່ນມາ ແລ່ນໄປແລ່ນມາ ຖ່າຍຮູບຜ່ານບໍ່ຜ່ານ ຜ່ານບໍ່ຜ່ານ ມັນຫຼາຍຂັ້ນຕອນຢູ່ບ້ານເຮົານະ. ມື້ເຊົ້ານີ້ກໍໄປຖ່າຍຮູບອີກຄັ້ງທີສອງ ທັງສອງຄົນນັ້ນຖ່າຍຮູບນັ້ນ ມັນເປັນສີຂາວແລ້ວບໍ່ຜ່ານ. ສ່ວນບ່າວຮຽງນະ ແບັກກຣາວສີຟ້ານະ ມັນຜ່ານແລ້ວ ແຕ່ບໍ່ຜ່ານເສື້ອ ໃສ່ເສື້ອສີຂາວ ກໍເລີຍມາໃຫ້ໃສ່ເສື້ອສີດຳ ເປັນເສື້ອສູດ. ມັນຫຼາຍຢ່າງພີ່ນ້ອງເອີຍ ຍາກ. ໃບແຕ່ງງານນີ້ຖາມວ່າເຮັດມັນສຳຄັນບໍ່ຫຼືບໍ່? ອັນນີ້ມັນກໍສຳຄັນສຳລັບພະນັກງານຄືສາວມອນຫັ້ນນະ ເພາະວ່າສາວມອນເປັນພະນັກງານທີ່ວ່າໄດ້ເຂົ້າລັດຖະກອນສົມບູນແລ້ວນະ ລັດຖະກອນຄູແບບລຽບຮ້ອຍ. ກໍຄືຄວາມໂຊກດີຂອງສາວມອນປີນີ້ກໍສອງຊັ້ນ ໜຶ່ງກໍມີຜົວ ສອງກໍຄືໄດ້ເຂົ້າເປັນພະນັກງານສົມບູນແບບ. ບ່າວຮຽງກໍດີໃຈນຳສາວມອນ ແຕ່ເງິນເດືອນກໍບໍ່ໄດ້ສູງ. ແຕ່ກ່ອນນີ້ສາວມອນເປັນແບບວ່າສັນຍາຈ້າງ ເງິນອຸດໜູນຈະໄດ້ຢູ່ 2 ລ້ານເອັດຕໍ່ເດືອນ ແຕ່ດຽວນີ້ຈະສູງຂຶ້ນໜ້ອຍໜຶ່ງ ກໍຄືໄດ້ 2 ລ້ານ 8 ແສນຕໍ່ເດືອນ. ກໍບໍ່ຮູ້ວ່າຕອນນີ້ເຫຼືອຕັດເຫຼືອຫຍັງ ແຕ່ວ່າຍິນລາວເວົ້າວ່າ 2 ລ້ານ 8 ໜ້າຊິແມ່ນເຫຼືອຕັດນັ້ນຕັດນີ້ລຽບຮ້ອຍ. ແລ້ວກໍແລ່ນໄປເຊໂປນກໍຫຼາຍຢ່າງພີ່ນ້ອງເອີຍ ແລ່ນໄປເຮັດໃບແຈ້ງເກີດ ແລ່ນໄປເຮັດໃບປະກັນສັງຄົມທັງສອງຄົນ ແລ້ວກໍຫຼາຍສິ່ງຫຼາຍຢ່າງຫັ້ນແຫຼະ ໃບກວດສຸຂະພາບ ໃບແຈ້ງໂທດ ມັນມີຫຼາຍຂັ້ນຕອນນະ ທີ່ບ່າວຮຽງໄປເຮັດກັບສາວມອນ ແລ່ນໄປແລ່ນມາກໍເບິດ ສອງຖ້ຽວນີ້ກໍເບິດ 2 ລ້ານປາຍແລ້ວ ກໍຍັງບໍ່ແລ້ວ ຍັງ ທື່ອທີສາມ ເທື່ອສຸດທ້າຍຈັ່ງຊິໄດ້ນະ. ມັນກະເປັນແບບນີ້ຢູ່ບ້ານເຮົາ ກະຄືຕອນໄປເຮັດສຳມະໂນຄົວຂອງນ້ອງແສແຫຼະ ເພື່ອຊິໄດ້ນະ ບ່າວຮຽງໃຊ້ເວລາແລ່ນເກືອບປີ ປະມານ 6-7 ເດືອນພຸ້ນແຫຼະ ແລ່ນໄປແລ່ນມາ ແລ່ນໄປແລ່ນມາແຕ່ລະມື້ນະ. ບ່າວຮຽງອາໄສເວລາວ່າງແລ່ນໄປແລ່ນມາ ມື້ລະສອງສາມຖ້ຽວກະມີ ບາງເທື່ອກະເອົາສາວແສ ເອົານ້ອງສາລາໄປນຳ ຕິດລົດແລ່ນໄປແລ່ນມາຈົນໄດ້. ແຕ່ກວ່າຊິໄດ້ນະເບິດຫຼາຍ ເພາະວ່ານ້ຳມັນລົດມັນກະແພງ. ແຕ່ບ່າວຮຽງມາສະດຸດຕາ ນ້ຳມັນລົດຢູ່ບ້ານເຮົານີ້ແມ່ນລິດ 45 ພັນຕອນນີ້ ເປັນດີເຊວ ຫຼືວ່າກາຊວນ ແຕ່ຢູ່ຫວຽດນາມນະ 34 ກະຄືຫຼຸດລື່ນກັນຢູ່ 10 ກວ່າພັນ 11 ພັນນະ. ອັນນີ້ກະຕາມນີ້ລະພີ່ນ້ອງເອີຍ ກະອັນພະຍາດພໍ່ເຖົ້າກະມີແຕ່ບ່າວຮຽງຊິບອກໃຫ້ຟັງຊ່ຳນີ້ ແລ້ວກະບໍ່ມີຫຍັງຫຼາຍພີ່ນ້ອງ. ໄປມື້ວານນີ້ບ່າວຮຽງກະບໍ່ໄດ້ເກັບລາຍລະອຽດ ເພາະວ່າເມື່ອຍແດ່ ເມື່ອຍກັບການຂີ່ລົດ ແລ້ວກະເມື່ອຍກັບອັນແດດ ອາກາດຮ້ອນແບບນີ້ນະ ກະເລີຍແບບ ກັບບ່າວຮຽງກະເວົ້າພາສາຫວຽດບໍ່ຄ່ອຍເກັ່ງແດ່ ບໍ່ຄືແຕ່ກ່ອນ. ແຕ່ກ່ອນຊ່ວງທີ່ບ່າວຮຽງຍັງຮຽນມັດທະຍົມ ຮຽນຢູ່ບ້ານນີ້ ຈະໄປຫວຽດດຸໆ ໄປແບບທຸກອາທິດ ອາທິດບາງເທື່ອສອງສາມມື້ໄປ ບາງເທື່ອໄປນອນຢູ່ພຸ້ນ ໄປຢູ່ນຳເຮືອນອ້າຍຮັກຄົນນີ້ແຫຼະ ໄປຢູ່ເປັນອາທິດເລີຍກະມີ. ຈະເວົ້າຄ່ອງແຄ້ວ ເວົ້າເກັ່ງແດ່ ແຕ່ວ່າດຽວນີ້ບໍ່ຄ່ອຍເວົ້າ. ເປັນຫຍັງຈຶ່ງພາພໍ່ເຖົ້າໄປກວດຢູ່ຫວຽດ? ເພາະວ່າຢູ່ຫວຽດກັບບ້ານເຮົານະ ມັນໄກກັນຫຼາຍ. ກະຄືຈາກບ້ານບ່າວຮຽງໄປຫາບ້ານສາວມອນ 39 ກິໂລ, ຈາກບ້ານສາວມອນໄປຫາຫວຽດນີ້ກະປະມານ 26 ກິໂລ ແລ້ວກະເຂົ້າໄປປະເທດຫວຽດນາມເລີຍ. ແລະການເຂົ້າກະງ່າຍສຸດ ເພາະວ່າຄັນມີຕຳຫຼວດເຄຍໃຫ້ ແລ້ວກະໄປ ເພິ່ນບໍ່ໄດ້ກວດລົດ ບໍ່ໄດ້ເຊັກເອກະສານ ບໍ່ໄດ້ຫຍັງ ມີແຕ່ເຂົ້າໄປເລີຍ. ບັດກັບມາແລ້ວບໍ່ໄດ້ກວດຫຍັງເລີຍ ມາເລີຍແບບນີ້ ມາກາງຄືນກະໄດ້ ເທົ່າໃດກະໄດ້ ມັນກະງ່າຍນະ. ແຕ່ວ່າມາໄທນີ້ກະຄືລົດ ຄັນໄປໄທ ລົດບ່າວຮຽງຂ້າມໄປບໍ່ໄດ້ ເພາະວ່າເປັນລົດໃຫຍ່ພວງ ເພາະລົດນຳເຂົ້າຈາກປະເທດໄທ ກະຄືເຂົ້າໄປບໍ່ໄດ້ ນອກຈາກລົດສາຍເດີມ ລົດທີ່ຊື້ຢູ່ສູນລາວ ຈະຂ້າມໄປໄທໄດ້. ກະອະທິບາຍຊ່ຳນີ້ແຫຼະພີ່ນ້ອງເອີຍ. ສຳລັບ EP ນີ້ຂໍຈົບໄວ້ພຽງຊ່ຳນີ້ກ່ອນ. ຂໍຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມ. ໄປກ່ອນພີ່ນ້ອງເອີຍ ບາຍ.